5 ຫຼຽນ. ແລ້ວເດີນເງິນນີ້ຈັກອໍເດີ? ເດີນເງິນສີ່ອໍເດີ ຖ້າພາດຫັ້ນກໍບໍ່ເດີນຕໍ່ເລີຍ. ໂອເຄ ຖ້າວ່າ 5 ຫຼຽນເດີນເງິນສີ່ອໍເດີນີ້ ຖືວ່າໄມ້ທີສີ່ ຖ້າວ່າເຮົາຄູນເງິນເນາະ ບວກເງິນຂຶ້ນໄປເລັກນ້ອຍນີ້ ໄມ້ທີສີ່ນີ້ອາດຈະບໍ່ໄດ້ຕົ້ນທຶນເຮົາກັບຄືນມາເທົ່າເກົ່າເນາະ. ຊັ້ນຖ້າຫາກວ່າງົບເຮົານ້ອຍເດີ 3-4 ຫຼຽນ 5-6 ຫຼຽນແບບນີ້ນະ ຢາກໃຫ້ລໍຈັງຫວະເອົານະ ບໍ່ຈຳເປັນຕ້ອງອອກທຸກໄມ້ເນາະ ລໍຈັງຫວະທີ່ເຮົາໝັ້ນໃຈເອົາ ດົນໆ ແລ້ວຈະຄ່ອຍຈອບຕະຫຼາດເອົາ. ຖ້າເຮົາໃຊ້ເວລາໃນການເທຣດດົນ 20 ນາທີ 30 ນາທີ ແລ້ວອອກທຸກອໍເດີນີ້ ມັນຄ່ອນຂ້າງຈະສ່ຽງນະ ດ້ວຍຕົ້ນທຶນທີ່ເຮົາມີເນີ້ຍ ມັນຄ່ອນຂ້າງຈະໜ້ອຍ ໂອກາດໃນການທີ່ເຮົາຈະແກ້ໂຕ ຫຼື ຄູນເງິນໄປນີ້ນະ ແທບວ່າຈະບໍ່ມີເລີຍ. ໂດຍ. ມາ ດຽວເບິ່ງກຣາຟກ່ອນເນາະ ທຸກຄົນເຂົ້າມາແລ້ວນະ ກະປັບມາທີ່ກຣາຟໄດ້. ດຽວຕຸ້ຍເບິ່ງໃນທອງຄຳໄດ້. ໂອ້ ກຣາຟຖ້າເປັນແບບນີ້ນີ້ ບໍ່ຄ່ອຍງາມປານໃດ ເຫັນໄດ້. ມາ ເອົາໃນກຣາຟຂອງ BTC ເດີ ແຕ່ວ່າຈະປ່ຽນເທັກນິກໃນການເທຣດ ຈະປ່ຽນເທັກນິກການເທຣດ ເພາະວ່າຕະຫຼາດມັນບໍ່ຄ່ອຍເປັນເທຣນງາມປານໃດ ຈະປ່ຽນເທັກນິກໃນການເທຣດໄດ້. ປິດໄມໃຫ້ເດີ ໃຜທີ່ມີສຽງລົບກວນປິດໄມໃຫ້ກ່ອນກໍໄດ້ເນາະ. ງົບ 30 ນີ້ຍອມຮັບຄວາມສ່ຽງໄດ້ເລີຍບໍ່? ໄດ້ 100 ເປີເຊັນບໍ່? ງົບ 30 ນີ້ ເຮົາຕ້ອງມາເບິ່ງເນາະ ເຮົາມີງົບ 30 ແທ້ໆເນາະ ແຕ່ວ່າບາງຄົນອາດຈະຍອມຮັບຄວາມສ່ຽງບໍ່ໄດ້ດ້ວຍງົບ 30. ໂອເຄ ຖ້າວ່າ 30 ໄດ້ເນາະ ດຽວຂ້ອຍຈະເບິ່ງ ແຕ່ຖ້າວ່າໄປໃຫ້ໄດ້ຫ້າອໍເດີເນາະ ໄປໃຫ້ໄດ້ຫ້າອໍເດີເດີ. ຢາກ ເຮົາເດີນເງິນ ຖ້າວ່າໄປຫ້າອໍເດີນີ້ ໄມ້ແລກເຮົາຈະໄປໜຶ່ງ ແຕ່ຖ້າຄູນເງິນໃຫ້ໄດ້ສີ່ໄມ້ເນາະ ສອງ ໄມ້ແລກໄປສອງ ສີ່ ແປດ ເກົ້າ 16. ດຽວເບິ່ງເນາະ ໄມ້ແລກໄປສອງ ສີ່ ແປດ ແລ້ວກະ 16. ຖ້າວ່າບໍລິຫານເງິນໄດ້ສີ່ໄມ້ເນາະ ກໍຄືໄມ້ແລກເຮົາໄປຢູ່ທີ່ 2 ດອນ, ໄມ້ທີສອງໄປສີ່, ໄມ້ທີສາມໄປແປດ ແລະ ໄມ້ສຸດທ້າຍຄືໄປ 16 ດອນ. ບໍລິຫານເງິນໄດ້ສີ່ໄມ້ເນາະ. ຖ້າຫາກບໍ່ພາດເກີນສີ່ໄມ້ນີ້ ມີກຳໄລຈາກການເທຣດແນ່ນອນ. ຖ້າວ່າເດີນເງິນຕາມນີ້ໄດ້ ຖ້າບໍ່ພາດເກີນສີ່ໄມ້ນີ້ ມີກຳໄລຈາກການເທຣດ. ແຕ່ຖ້າພາດສີ່ໄມ້ເນາະ ກໍຕ້ອງຍອມຮັບໃນຈຸດນີ້ວ່າ ເຮົາຈະຂາດທຶນ ແລະ ເສຍເງິນທັງເບິດນີ້ 30 ນີ້ໄປ. ມາ ດຽວອໍເດີຕໍ່ໄປເດີ ຕຸ້ຍມີເອົາງົບມາທີ່ 475 ດອນ ໃນຮອບນີ້ 475 ດອນ. ໃນການເດີນເງິນຕຸ້ຍຈະໄດ້ຫ້າອໍເດີເດີ ຂອງຕຸ້ຍເນາະ ງົບ 400 ນີ້ຈະເດີນເງິນໄດ້ຫ້າອໍເດີ. ຖ້າໂອເຄ ບໍ່ພາດເກີນຫ້າ ກໍສາມາດທີ່ຈະທຳກຳໄລຈາກຕະຫຼາດໄດ້. ຖ້າພາດຫ້າໄມ້ເນາະ ກໍແນ່ນອນ ກໍຄືຕຸ້ຍກໍຈະ stop loss ຫຼືວ່າຢຸດໃນຈຸດນີ້. ດຽວເບິ່ງຕະຫຼາດຄ່າວໆກັນກ່ອນ ເພາະວ່າອະດີດທີ່ຜ່ານມາເນາະ ເຂົ້າມາປຶບໃນໂຊນນີ້ ເຫັນວ່າກຣາຟມັນຫຼິ້ນໃນຮູບແບບຂອງແທ່ງທຽນສະຫຼັບ ຫຼືຢູ່ໃນຊ່ວງໄຊເວຈັງຫວະໜຶ່ງເນາະ ແລ້ວຈຸດນີ້ຄືເລີ່ມທີ່ຈະປັບໂຕຂຶ້ນໄປລະ. ທຸກຄົນມາທີ່ກຣາຟຂອງ BTC ເດີ ຕ້ອງຕົງກັນໄດ໋. ໂອ້ ແທ່ງທຽນຖ້ານ້ອຍແບບນີ້ນີ້ຜ່ານພຸ້ນດາ. ຖ້າເປັນແທ່ງທຽນທີ່ນ້ອຍແບບນີ້ ດຽວຜ່ານໄປກ່ອນດາ ບໍ່ຕິງຫຍັງເລີຍ. ຕຸ້ຍຈະຕີວ່າຈຸດນີ້ເປັນຖານແນວຮັບຂອງມັນ. ເຮົາຈະເບິ່ງກ່ອນ ຖ້າມັນມີວອລຸມແຮງຊື້ແຮງຂາຍເຂົ້າມານີ້ ໂອເຄ ຈະຕັດສິນໃຈໃນການອອກອໍເດີຢູ່, ແຕ່ວ່າໂຕນີ້ຄືນິ່ງເລີຍ. ຖ້າວ່າກຣາຟມັນຍັງນິ່ງເປັນແບບນີ້ເນາະ ດຽວຕຸ້ຍເອົາອິນດິເຄເຕີທີ່ເບິ່ງງ່າຍ ແລ້ວກະວິເຄາະງ່າຍເນາະ ບໍ່ສັບສົນ. ເປັນທາງດ້ານຂອງເນັດວອລຸມດາ. ອ້າວ ອິນດິເຄເຕີຕິດລະ ປຶບ ດຽວເບິ່ງເນາະ ມັນຈະຕອບໂຈດບໍ່. ໂອເຄ ມາປັບເງິນເດີຮອນດ້າ. ໄມ້ແລກຕຸ້ຍຈະໄປທີ່ 9 USDT ເດີ້ ໄມ້ແລກຈະໄປທີ່ 9 USDT ເຊິ່ງໃຜທີ່ຈະເທຣດນຳເນາະ ດຽວອໍເດີນີ້ຕາມຊື້ຂຶ້ນໄປກ່ອນເດີ້. ເຊິ່ງໃຜທີ່ຈະເທຣດນຳເນາະ ຖ້າໂອເຄ ຢາກຈະເຂົ້າມາເທຣດນຳ ຢາກຈະເຂົ້າມາເກັງກຳໄລ ກະສາມາດທີ່ຈະອອກອໍເດີນຳໄດ້ເນາະ. ແຕ່ໃນທີ່ນີ້ທຸກຄົນກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະວ່າ ທຸກອໍເດີທີ່ເຮົາອອກໄປ ມັນມີໂອກາດທີ່ຈະໄດ້ກຳໄລ ແລະ ໂອກາດທີ່ຂາດທຶນດ້ວຍກັນທັງນັ້ນເນາະ. ບໍ່ມີອໍເດີໃດທີ່ເຮົາອອກໄປແລ້ວວ່າຈະວິນ 100%. ສະນັ້ນທຸກຄົນຕ້ອງຍອມຮັບຄວາມສ່ຽງໃນຈຸດນີ້ໃຫ້ໄດ້. ແລະ ສຳລັບໃຜທີ່ຈະເທຣດນຳເນາະ ສຳຄັນຄືໃນເລື່ອງຂອງການບໍລິຫານເງິນ. ຕຸ້ຍຢ້ຳຢູ່ຕະຫຼອດເນາະວ່າ ທຸກຄົນມີງົບເທົ່າໃດກໍແລ້ວແຕ່ ຢາກໃຫ້ມີແຜນການເດີນເງິນທີ່ມັນຊັດເຈນ ເພາະແຕ່ລະຄົນເນາະ ງົບຂອງເຮົາມັນບໍ່ຄືກັນ ຍອມຮັບຄວາມສ່ຽງໄດ້ບໍ່ເທົ່າກັນ. ສະນັ້ນມັນຈຶ່ງວ່າການບໍລິຫານເງິນ ການເດີນເງິນ ມັນຈະແຕກຕ່າງກັນ. ຕຸ້ຍບໍ່ຮູ້ໄດ້ເນາະວ່າທຸກຄົນທີ່ເຂົ້າມານີ້ນະ ຈະເທຣດນຳບໍ່ ຫຼືວ່າຈັ່ງໃດ ຫຼືວ່າແຕ່ລະຄົນມີງົບຫຼາຍນ້ອຍສ່ຳໃດ ຕຸ້ຍບໍ່ສາມາດທີ່ຈະຮູ້ໄດ້ ແລະ ຈະບອກທຸກຄົນໄດ້ວ່າ ເອີ ອໍເດີ ທຸກຄົນຈະຕ້ອງເດີນເງິນແບບນັ້ນແບບນີ້ເນາະ. ມາ ໄມ້ນີ້ຕາມຊື້ອີກໜຶ່ງຄັ້ງເດີ້. ສະນັ້ນທຸກຄົນກໍຕ້ອງໄດ້ມີຄວາມຮູ້ໃນເລື່ອງການບໍລິຫານຄວາມສ່ຽງມາແດ່. ຄືໃຜທີ່ຢູ່ໃນກຸ່ມເນາະ ໃຜທີ່ເປັນມືໃໝ່ເນາະ ເຂົາຈະມີຄລິບທີ່ໃຫ້ເບິ່ງເນາະ ເປັນພື້ນຖານ. ໜຶ່ງໃນນັ້ນກໍຄືໃນເລື່ອງຂອງການບໍລິຫານຄວາມສ່ຽງ ບໍລິຫານເງິນທຶນຂອງເຮົາໄປນຳ. ໃນຈຸດນີ້ເປັນຄວາມຮູ້ພື້ນຖານເລີຍລະທີ່ທຸກຄົນຕ້ອງມີ. ອໍເດີນີ້ທີ່ວ່າຊື້ຂຶ້ນໄປເນາະ ຖ້າວ່າໃຜທີ່ເຄີຍນຳໃຊ້ຂອງທາງດ້ານຂອງອິນດິເຄເຕີທີ່ເປັນເນັດວອລຸ່ມເນາະ ທຸກຄົນຈະ ຮູ້ວ່າ ອາຈານ ສະເໝີສາມໄມ້ເລີຍ ຕົກວ່າໜ້ານີ້ວິນເນາະ. ສຳລັບອິນດິເຄເຕີຂອງເນັດວອລຸ່ມເດີ້ ເວລາທີ່ມັນຊີ້ລົງມາເນາະ ປາຍສຸດທ້າຍຂອງມັນນີ້ ຊີ້ລົງມາເຮົາຕາມຊື້ ຖ້າມັນຊີ້ຂຶ້ນໄປເຮົາຕາມຂາຍ. ເປັນອິນດິເຄເຕີທີ່ໃຊ້ງ່າຍເນາະ ໃນຊ່ວງທີ່ຕະຫຼາດມັນນິ່ງ ຫຼື ຕະຫຼາດທີ່ຊ່ວງໄຊເວນີ້ນະ ແນະນຳໃຫ້ໃຊ້ອິນດິເຄເຕີຕົວນີ້ ມັນຈະງ່າຍກວ່າ. ບາດນີ້ຕາມໄປທີ່ຝັ່ງຊື້ອີກໜຶ່ງຄັ້ງເດີ້ ຕາມໄປທີ່ຝັ່ງຊື້ອີກໜຶ່ງຄັ້ງເນາະ. ໃນໂຊນນີ້ທຸກຄົນໃຊ້ອິນດິເຄເຕີຕົວໃດກໍໄດ້ເນາະ ທີ່ທຸກຄົນຖະໜັດນະ ທີ່ທຸກຄົນເຫັນວ່າ ໂອເຄ ມັນມີໂອກາດທີ່ຈະຕອບໂຈດໃຫ້ກັບການທຳກຳໄລກັບເຮົາ ເອົາໄດ້ເນາະ. ແຕ່ໃນຮອບນີ້ຕຸ້ຍເລືອກທີ່ຈະໃຊ້ທາງດ້ານຂອງເນັດວອລຸ່ມ. ອໍເດີນີ້ຊື້ຂຶ້ນໄປ ດຽວເບິ່ງກັນວ່າມັນຈະຂຶ້ນໄປໄດ້ບໍ່ ເພາະເນັດວອລຸ່ມມັນກະຊີ້ລົງມາໃນຈຸດນີ້ເນາະ. ເອົາ ແຕ່ວ່າການນິ່ງເຂົາເນາະ ໜ້າຈະປຶບ ໂອເຄ ໄດ້ມາຄົບເລີຍເຂົາເນາະ ໄດ້ໜຶ່ງ ສະເໝີໜຶ່ງ ເສຍໜຶ່ງ ມາຄົບເຊັດເລີຍ. ບໍ່ເປັນຫຍັງ ປັບເງິນໄດ້. ອໍເດີນີ້ຈະໄປທີ່ 18 ດອນ. ໂດຍຈະຄູນເງິນກໍຕໍ່ເມື່ອອໍເດີທີ່ພາດເທົ່ານັ້ນເນາະ ອໍເດີທີ່ສະເໝີ ຫຼື ວິນຈະເດີນເງິນປົກກະຕິເລີຍ. ມາ ອໍເດີນີ້ຕາມຂາຍເດີ້ ເນັດວອລຸ່ມຂອງມັນຊີ້ຂຶ້ນໄປແມ່ນບໍ່? ເນັດວອລຸ່ມຂອງມັນຊີ້ຂຶ້ນໄປໃນຈຸດນີ້ ຕາມຂາຍລົງມາເດີ້. ຮູ້ສຶກວ່າຢາກກະຕຸກໜ້ອຍໜຶ່ງພຸ້ນເນາະ. ຍິນສຽງຊັດເຈນບໍ່? ຈັ່ງໃດ ຍິນສຽງຊັດເຈນບໍ່? ເພາະວ່າເຮົາຮູ້ສຶກວ່າຢາກກະຕຸກໜ້ອຍໜຶ່ງ ແຕ່ບໍ່ວ່າທຸກຄົນຍິນສຽງຂ້ອຍຊັດເຈນຫຼືບໍ່? ຊັດຢູ່. ໂອເຄ ມາ ດຽວເບິ່ງນຳກັນ ຖ້າວ່າອໍເດີນີ້ເຮົາຕາມອິນດິເຄເຕີໜ້າຈະບໍ່ມີບັນຫາ. ໂອເຄ ກະຖືວ່າວິນໄປ. ກະແນ່ນອນແລ້ວເນາະ ແຕ່ລະເທັກນິກມັນກະມີພາດ ແຕ່ພາດເຮົາກະພະຍາຍາມເດີນເງິນໃຫ້ມັນເປັນລະບຽບເອົາ ໃຊ້ໃນການບໍລິຫານເງິນເຂົ້າມາຊ່ວຍ ການບໍລິຫານຄວາມສ່ຽງເຂົ້າມາຊ່ວຍແດ່. ຫຼັງຈາກທີ່ວິນຈະກັບມາເດີນເງິນທີ່ 9 USDT ເດີ້ ມາ ບໍ່ ຖ້າວ່າໂອເຄ ຂາຍເດີ້ ບໍ່ ປາຍໄສ້ຂອງອິນດິເຄເຕີຂອງເນັດວອລຸ່ມນີ້ນະ ມັນຊີ້ຂຶ້ນໄປ ສະນັ້ນໄປທີ່ຝັ່ງຂາຍເດີ້ ໃນອໍເດີນີ້. ແຕ່ຊ່ວງນີ້ກຣາຟກະຄ່ອນຂ້າງວ່າຈະຕາມສີຕາມແທ່ງທຽນຢູ່ ແຕ່ກະຖາມວ່າເປັນເທຣນຊັດເຈນບໍ່ ກະເທຣນໄລຍະສັ້ນເນາະ ແຕ່ວ່າຕອນນີ້ມັນກຳລັງປັບຂຶ້ນໄປຢູ່. ຖ້າມັນເປັນຄືອະດີດໃນບໍລິເວນນີ້ນະ ກຣາຟທີ່ວ່າຂຽວແດງ ຂຽວແດງແບບນີ້ນະ ມັນຈະຕອບໂຈດຫຼາຍໃນຊ່ວງທີ່ວ່າເຮົາໃຊ້ອິນດິເຄເຕີຂອງເນັດວອລຸ່ມ. ເອົາ ເບິ່ງນຳກັນວ່າເຮົາຈະວິນຈັກໄມ້ ແລະ ພາດຈັກໄມ້ເນາະ ໃນການທີ່ເຮົາເທຣດຕາມຕົວນີ້. ໄດ້ໜຶ່ງ ກະເສຍໜຶ່ງ ປັບເງິນເດີ້. ຖ້າພາດກະຄູນເງິນຂຶ້ນໄປ. ອໍເດີນີ້ໄປທີ່ 18. ເຄ ອິນດິເຄເຕີນີ້ ມາເບິ່ງກັນວ່າຈະຊີ້ຂຶ້ນໄປອີກໜ້ອຍໜຶ່ງບໍ່? ຜ່ານກ່ອນເດີ ຜ່ານເດີ ມັນບໍ່ຊັດເຈນເນາະ ມັນຊີ້ຂຶ້ນໄປພຽງແຕ່ໜ້ອຍດຽວເທົ່ານັ້ນ ມັນຈະຕາມຂາຍ ມັນກະຍັງບໍ່ຊັດເຈນ ກໍເລີຍວ່າຜ່ານໄປກ່ອນ. ບໍ່ຄ່ອຍມີໃຜໄດ້ອອກອໍເດີບໍ່ ໃຜທີ່ທຽບກັບຖານເດີ ຖານໃນໃກ້ໆນີ້ ອໍເດີນີ້ມີໂອກາດທີ່ຈະຂາຍໄດ້ ໃຜທີ່ທຽບກັບຖານ ແຕ່ຕຸ້ຍຄືຈະເບິ່ງອິນດິເຄເຕີໄປນຳ ເບິ່ງເນັດວອລຸ່ມໄປນຳ ຖ້າໃຜທີ່ທຽບຖານໃນຈຸດນີ້ທີ່ມັນເຄີຍຂຶ້ນມາ ເຮົາຕາມຂາຍ ແຕ່ວ່າມັນອາດຈະລົງຫຼືບໍ່ສ່ຳນັ້ນ. ໂອເຄ ຂຶ້ນໄປພຸ້ນເນາະ ມາ ມີແຕ່ວ່າເຮົາບໍ່ໄດ້ອອກໄປ ເພາະມັນບໍ່ໄດ້ຊັດເຈນ. ຊ່ວງນີ້ຖືວ່າບໍ່ຄ່ອຍຕອບໂຈດປານໃດ ຖ້າວ່າໄປນີ້ກໍຄືພາດໄປສອງອໍເດີແມ່ນບໍ່? ພາດໄປສອງອໍເດີນີ້ ແລ້ວກະອໍເດີນີ້ ແຕ່ວ່າຕຸ້ຍໄປອໍເດີກ່ອນໜ້ານີ້ກໍຄືຜ່ານ ສະແດງວ່າຜ່ານມາໜຶ່ງອໍເດີເທົ່ານັ້ນ. ໂອເຄ ອໍເດີນີ້ຕາມຊື້ໂນນດ້າ ຈະຕາມເນັດວອລຸ່ມໄປອີກຄືເກົ່າເນາະ. ເຫັນບໍ່? ເນັດວອລຸ່ມຂອງມັນຖືວ່າຊີ້ລົງມາໃນຈຸດນີ້ເນາະ ກໍເລີຍວ່າຕາມຊື້ຂຶ້ນໄປ ເຮົາຈະໄປໃນທິດທາງກົງກັນຂ້າມກັນ. ສຳລັບເຮົາ ຈານ ເມື່ອກີ້ນີ້ນ້ອງເຂົາກັບຊຸຍ ສະເໝີສາມໄມ້ເລີຍ. ໂອ້ ກັບຊຸຍຫວາ? ແມ່ນໆ ສະເໝີເບິດສາມໄມ້. ໂອເຄ ແຕ່ຢາກ BTC ກໍຢາກນິ່ງເປັນບາງຈັງຫວະຢູ່ໃດ໋. ມື້ນີ້ເປັນຈັ່ງໃດເນາະ? ປະລິມານການຊື້ຂາຍບໍ່ຄ່ອຍຫຼາຍ ຢາກຈະນິ່ງ ບາງຊ່ວງນີ້ກໍຫຼາຍອີ່ຫຼີ. ຕຶບ ເອີຍ ໂອເຄ ຂຶ້ນໄປ ຄ່ອຍໆເຄື່ອນທີ່ຂຶ້ນໄປ ມາ ໄປກັນຕໍ່ເຮົາເນາະ ປັບເງິນເດີ. ໄດ້ເສຍ ໄດ້ເສຍອີກກໍບໍ່ເປັນຫຍັງ ຂໍພຽງແຕ່ວ່າເຮົາວິນໄມ້ທີ່ເຮົາຄູນເງິນກໍມີກຳໄລ. ດຽວເບິ່ງເນາະ ເນັດວອລຸ່ມນີ້ຖືວ່າລົງມາເດີ ປາຍຂອງມັນລົງມາ ເຫັນບໍ່? ສະນັ້ນ ອໍເດີນີ້ໄປທີ່ຝັ່ງຊື້ເດີ ຈັດໄປ ເອົາ ຊື້ໄປເລື້ອຍໆເນາະ ເພາະວ່າອິນດິເຄເຕີມັນຊີ້ລົງມາແບບນີ້ ກໍຈັດໄປທີ່ຊື້ເລື້ອຍໆ. ເບິ່ງກັນວ່າມັນຈະຂຶ້ນໄດ້ບໍ່. ແຕ່ຖາມວ່າມັນໄດ້ຜົນດີບໍ່ໃນຊ່ວງນີ້ ມັນກະບໍ່ຄ່ອຍໄດ້ຜົນປານໃດ ແຕ່ວ່າມັນກະ ອັດຕາຊະນະມັນກະໂອເຄຢູ່ ໄດ້ແລ້ວກະເສຍ ແມ່ນບໍ່? ວິນແລ້ວກະພາດ ວິນແລ້ວກະພາດ ກະຖືວ່າໂອເຄ ກະຄູນເງິນຂຶ້ນໄປ. ເຮົາຢາກໃຫ້ມັນອັດຕາຊະນະທີ່ມັນຫຼາຍເນາະ ຕ້ອງໃຫ້ຊ່ວງທີ່ມັນຂຽວແດງ ຂຽວແດງແບບເນີ້ຍ ອັດຕາຊະນະມັນຄ່ອນຂ້າງຈະສູງ ຖ້າເທຣດໃນຊ່ວງນີ້. ໂອ້ຍ ໂອເຄ ຄິດວ່າຈະບໍ່ຂຶ້ນລະ. ມາ ໄປກັນຕໍ່ເດີ. ຖອດໃຈແລ້ວເມື່ອກີ້ຈານ. ມາ ເປັນຈັ່ງໃດກະຕາມເຮົາ ທຸກຄັ້ງທີ່ເທຣດໄປເນາະ ອັນໄດ້ຫຼືເສຍກະຖືວ່າໄປຕາມແຜນທີ່ເຮົາວາງໄວ້ເນາະ ຕາມອິນດິເຄເຕີທີ່ເຮົາຕັ້ງມາຕັ້ງແຕ່ແລກວ່າ ໂອເຄ ເຮົາຈະເທຣດຕາມຕົວໃດ. ອໍເດີນີ້ຕາມຊື້ອີກໜຶ່ງຄັ້ງເດີ. ໂອເຄ ອໍເດີນີ້ຜິດພາດທາງເທັກນິກໜ້ອຍໜຶ່ງເນາະ ຄິດວ່າມັນຈະເປັນແດງໃນຈຸດນີ້ລະ ອິນດິເຄເຕີຂອງມັນຊີ້ລົງມາ ແຕ່ວ່າບໍ່ເນາະ. ບໍ່ເປັນຫຍັງຈານ ມັນຍັງຂຶ້ນໄດ້ຢູ່ຈານ. ກໍມາເບິ່ງນຳກັນ ມາເບິ່ງນຳກັນວ່າມັນຈະຂຶ້ນໄດ້ບໍ່. ເພາະຕຸ້ຍກົດ 8 ວິເນາະ ມັນເຫັນວ່າ ມັນເປັນແທ່ງແດງຢູ່ ແລ້ວກະອິນດິເຄເຕີມັນຊີ້ລົງມາເດ້ ກະເບິ່ງເອົາ ມີໂອກາດທີ່ຈະປ່ຽນໄດ້. ມາ ກະມາລຸ້ນນຳກັນ ວ່າຈັ່ງໃດນະ ຕອນນີ້ນິ່ງ ອຶບ ອຶບ ໂອເຄ ໂອ້ໂຫ ດັນຂຶ້ນໄປຈົນໄດ້. ມາ ສຸດຍອດຈານ ສຸດຍອດ ສຸດຍອດ. ກົດຊ່ວງ 8 ວິດີ ແຕ່ວ່າມັນດັນຂຶ້ນໄປໄດ້ບໍ່ເນາະ. ປັບເງິນເດີ. ກັ້ນໃຈ ໃຈຈົນຊິຂາດອາຈານ. ເປົ້າມັນຂຶ້ນເນາະ ເປົ້າມັນຂຶ້ນ. ເອົ້າ ຈັ່ງໃດກໍຊ່າງ ຖືວ່າເຮົາວິນມາລະ. ໂອເຄ ຖ້າວ່າອໍເດີນີ້ເນັດວອລຸ່ມມັນຊີ້ລົງມາ ຕາມໄປທີ່ຝັ່ງຊື້ອີກໜຶ່ງຄັ້ງເດີ. ສັງເກດເບິ່ງປາຍຂອງອິນດິເຄເຕີໂລດເນາະ ມັນຊີ້ລົງມາ ຕາມໄປທີ່ຝັ່ງຊື້ອີກ ຕາມເປົ້າແລ້ວ. ໂອເຄ ຊື້ຈົນບໍ່ມີເງິນລະຈານ. ໂອເຄ ມາ ຕາມເປົ້າແລ້ວກໍພັກໄດ້ເນາະ ໃຜທີ່ຕາມເປົ້າກໍພັກໄດ້ເດີ ແຕ່ຕຸ້ຍຄືຍັງບໍ່ທັນຕາມເປົ້າເນາະ ອີກຈັກໜ້ອຍ ໄປອີກຈັກໜ້ອຍ. ເອົາ ມາເບິ່ງກັນ ໄມ້ນີ້ຈະຍັງຂຶ້ນໄດ້ບໍ່ ເພາະອິນດິເຄເຕີຂອງເຮົາກະບົ່ງບອກໃນຈຸດນີ້ ເຮົາໄປຕາມອິນດິເຄເຕີ ຕຶບ ອຶບ ປຶບ ໂອເຄ ສວຍ ສວຍອາຈານ. ເອົາເລື່ອງເນາະ ດຽວແທ້ອາຈານ. ມາ ບໍ່ແມ່ນຕຶກກັບອີກອາຈານ. ໄປກັນຕໍ່ເດີ ໄປກັນຕໍ່. ດຶງກັບເອງຕິນີ້ຈານ. ໂອ້ ຖ້າຫາກວ່າ ດຶງນີ້ເນາະ ແຕ່ວ່າມັນກໍໄປຕາມເທັກນິກຢູ່ໃດ໋ ຊ່ວງນີ້ມັນໄປຕາມເທັກນິກຂອງເຮົາຢູ່ ຖືວ່າໂອເຄເນາະ ຊັດເຈນ ຕາມໄປທີ່ຝັ່ງຊື້ພຸ້ນເນາະ. ເອົ້າ ມາເບິ່ງວ່າເຮົາຈະດຶງກຣາຟອີກໄດ້ບໍ່? ນີ້ ໄດ້ ໄດ້ ໄດ້ອາຈານ ເທບພະເຈົ້າແຫ່ງການດຶງກຣາຟ ມາເບິ່ງນຳກັນ ວ່າຈະກັບຂຶ້ນໄປອີກບໍ່ ກໍຕາມອິນດິເຄເຕີຢ່າງດຽວທີ່ເທຣດ ອັນນີ້ກໍບໍ່ໄດ້ເອົາອີ່ຫຍັງມາປະປົນ ຫຼືວ່າເອົາຫຼາຍຢ່າງມາວິເຄາະ ເບິ່ງຈາກອິນດິເຄເຕີຢ່າງດຽວ. ເອົາ ເບິ່ງນຳກັນ ໜ້ອຍ ຂໍໜ້ອຍ ເອົ້າ ພັດລົງມາຊ້ຳ ຕຶບ ອຶບ ໂອເຄ ສວຍ ຈັງຫວະນີ້ ໂຫດອາຈານ ຈັດໄປ ຈັດໄປ ອາຈານວິນລັວໆ ມາ ໄປກັນຕໍ່ເດີ ໃຈ ໃຈ 9 USDT ເດີ ໄປກັນຕໍ່. ໂອເຄ ມາເບິ່ງກັນມັນຈະໄດ້ຜົນໄປຈັກອໍເດີເຮົາເນາະ. ອໍເດີນີ້ຫົນດະ ແນ່ນອນຕາມໄປທີ່ຝັ່ງຊື້ອີກຄືເກົ່າເນາະ ຕາມອິນດິເຄເຕີຂອງເຮົາໄປ ຕາມຊື້ຄືເກົ່ານັ້ນລະ. ມາເບິ່ງນຳກັນ ເພາະວ່າເນັດວອລຸມມັນຊັດເຈນເນາະ ຖາມວ່າທີ່ຜ່ານມາ ຖາມວ່າມັນໄດ້ບໍ່ ມັນກະໄດ້ເນາະ ແຕ່ຖາມວ່າມີພາດບໍ່ ມັນກະມີ ທີ່ຜ່ານມາຄືໃນຊ່ວງນີ້ເນາະ ມັນກະມີພາດ. ເອົາ ກະມາລຸ້ນນຳກັນວ່າຈຸດນີ້ມັນຈະຕອບໂຈດໄດ້ບໍ່ເນາະ ມີໂອກາດທີ່ຈະຂຶ້ນໄດ້ຄືກັນ. ເອົາ ລຸ້ນນຳກັນ ຄືງຽບໆແທ້ລະ ຕຶບ ໂອ້ ອໍເດີນີ້ຖືວ່ານິ່ງເນາະ ໂອເຄ ຖືວ່າມາພາດອໍເດີນີ້ກໍບໍ່ເປັນຫຍັງ ປັບເງິນເດີ ປັບເງິນເດີ ຄູນເງິນໄປກັນຕໍ່ເນາະ ພາດແລ້ວຈະຄູນເງິນໄປ. ເອົາ ດຽວເບິ່ງໃນອໍເດີນີ້ເດີ. ໂອເຄ ໃນຈຸດນີ້ເນາະ ຖ້າສັງເກດຈາກເນັດວອລຸມນີ້ຕາມຂາຍເດີ ຈັດໄປເດີ ຂາຍເດີ ບໍ່ ເນັດວອລຸມກໍຖືວ່າຊີ້ຂຶ້ນໄປໃນຈຸດນີ້ ບໍ່ ເນັດວອລຸມຊີ້ຂຶ້ນໄປ ສະນັ້ນຕາມຂາຍລົງມາ ຕາມຂາຍລົງມາເດີ. ເບິ່ງນຳກັນ ລຸ້ນນຳກັນວ່າມັນຈະກັບມາອີກບໍ່. ຖ້າກຣາຟມັນຢູ່ໃນຊ່ວງທີ່ໄຊເວໃນຈຸດນີ້ນະ ມີໂອກາດທີ່ຈະກັບມາໄດ້ຄືເກົ່ານະ ແຕ່ທັງນີ້ທັງນັ້ນກໍບໍ່ມີຫຍັງທີ່ແນ່ນອນເນາະ ກໍມາເບິ່ງນຳກັນ ມາລຸ້ນໄປນຳກັນ. ເອົາ ອໍເດີນີ້ວ່າຈັ່ງໃດ? ຕຶບ ສະເໝີເນາະ ສະເໝີ. ເອົາ ສະເໝີບໍ່ເປັນຫຍັງ ບໍ່ໄດ້ແລ້ວກໍບໍ່ເສຍ ກະໄປກັນຕໍ່ເດີ ກັນຕໍ່. ດຽວລໍໃນຊ່ວງປະມານ 7 ວິຫາ 5 ວິເດີ ເພາະວ່າກຣາຟແບບນີ້ແທ່ງທຽນທີ່ນ້ອຍ. ໂອເຄ ຂາຍເດີ ອໍເດີນີ້ຂາຍເດີ ຂາຍ ຂາຍຢ່າງດຽວ. ຈັງຫວະທີ່ອິນດິເຄເຕີມັນຊີ້ຂຶ້ນເນາະ ຕາມຂາຍ. ໃນຊ່ວງທີ່ມັນຊີ້ລົງ ເຮົາກໍຕາມຊື້ຢ່າງດຽວ. ເອົາ ຈັງຫວະນີ້ຖືວ່າຂຶ້ນໄປ ກໍບໍ່ເປັນຫຍັງ ລໍເບິ່ງນະ ມັນຂຶ້ນໄປ ກໍມີໂອກາດທີ່ຈະລົງໄດ້ຄືກັນ. ທັງນີ້ທັງນັ້ນ ເບິ່ງນຳກັນ ກໍຕາມອິນດິເຄເຕີຂອງເຮົາໄປນັ້ນລະ. ທີ່ຜ່ານມາໃນຈຸດນີ້ກະສາມຂຽວ ແລ້ວມັນກໍລົງມາເປັນແດງ. ເອົ້າ ຄືນິ່ງແທ້ລະບາດນີ້ ຈຶບ ໂອ້ໂຫ ລົງມາບໍ່ໄດ້ເຮົາເນາະ. ມາ ໄປກັນຕໍ່ ມາເລີ່ມໃນຈຸດນີ້ ຕຶບ ຕຶບ ປັບເງິນເດີ້ ປັບເງິນໄປກັນຕໍ່ເດີ້. ດຽວເບິ່ງເນາະໃນອໍເດີນີ້ ອໍເດີນີ້ຖືວ່າອິນດິເຄເຕີມັນຊີ້ລົງມາແບບນີ້ ຕາມໄປທີ່ຝັ່ງຊື້ເດີ້ ຕາມຈັບໄປທີ່ຝັ່ງຊື້ເດີ້. ໃຜທີ່ວິເຄາະຈັ່ງໃດເນາະ ເຫັນຕົງກັນບໍ່ ຫຼືຕ່າງກັນ ກະມາແຊກັນໄດ້ເນາະ. ຫຼັງຈາກທີ່ເອີ້ນອໍເດີໄປແລ້ວເນາະ ກະມາແຊກັນໄດ້ວ່າ ອໍເດີນີ້ທຸກຄົນວິເຄາະໄປຈັ່ງໃດ. ແຕ່ສຳລັບຂ້ອຍຄືເບິ່ງຈາກເນັດວອລຸມນີ້ກະຄືຈະຊື້ຂຶ້ນໄປ ກະຄືບໍ່ຈະລະ ຊື້ຂຶ້ນໄປແລ້ວ. ເອົາ ມາເບິ່ງນຳກັນວ່າມັນຈະດັນລາຄາຂຶ້ນໄປໄດ້ບໍ່. ຢາກນິ່ງແທ້ລະ ໜ້ອຍດຽວເທົ່ານັ້ນ ຕຶບ ໂອເຄ ສວຍ. ໂອ້ ອໍເດີຄູນເງິນນີ້ຈ້າ ກະຖືວ່າຄູນເງິນໄປນຳກັນເຮົາເນາະ ຄ່ອຍໆຄູນເງິນໄປ. ນີ້ເລີຍຈະເປັນປະຫວັດໃນການເທຣດເນາະ. ວິນມາໜຶ່ງ ສອງ ສາມ ສີ່ ຫ້າອໍເດີເນາະ, ວິນມາຫ້າອໍເດີ ກໍຖືວ່າພໍໄດ້ກຳໄລພຸ້ນເນາະ. ເອົ້າ ມາເດີ ໄປກັນຕໍ່ເນາະ. ອໍເດີນີ້ຕາມໄປທີ່ຝັ່ງຊື້ອີກໜຶ່ງຄັ້ງ. ອັນບໍ່ ປັບເງິນໄວ້ຖ້າເນາະ, ແຕ່ລະຄົນປັບເງິນໄວ້ຖ້າເລີຍ. ອໍເດີນີ້ກໍຄືຈັດໄປທີ່ຝັ່ງຊື້ອີກ ອິນດິເຄເຕີຂອງເຮົາ ເຫັນບໍ່? ທຸກຄົນສັງເກດເບິ່ງປາຍໄສ້ສຸດທ້າຍຂອງມັນໂລດເນາະ ເວລາທີ່ເຮົາຈະອອກອໍເດີ. ໄປລຸ້ນນຳກັນ. ເປົ້າໝາຍນີ້ແຮງຂາຍຄືມາແຮງແທ້ອາຈານ? ແມ່ນເນາະ, ຖ້າເຮົາເບິ່ງຈາກແຮງຂາຍນີ້ ມັນແຮງຂາຍມາຫຼາຍ, ແຕ່ໃນຈຸດນີ້ຄືຕຸ້ຍເບິ່ງຈາກອິນດິເຄເຕີທີ່ເຮົາໃຊ້ມາທີ່ຜ່ານມານີ້ລະ, ເຮົາບໍ່ໄດ້ເບິ່ງຈາກແຮງຊື້ແຮງຂາຍຂອງມັນປານໃດ. ຕຶບ ໂອເຄ ສີ່ຕົວ. ສວຍອາຈານ ສວຍ. ຈັດໄປງາມໆ. ເອົ້າ ຈັ່ງໃດ ແຕ່ລະຄົນນີ້ມີກຳໄລກັນຢູ່ບໍ່? ອີກໄມ້ໜຶ່ງອາຈານ. ອີກໄມ້ໜຶ່ງບໍ່? ມາ ໄປກັນຕໍ່ເດີ. ໂດຍ ອີກໄມ້ໜຶ່ງຕາມເປົ້າເລີຍອາຈານ. ຍອມຮັບຄວາມສ່ຽງເອົາເດີ ເດີ. ມາ ໄມ້ນີ້ຈັດໄປທີ່ຝັ່ງຊື້ຄືເກົ່າເນາະ, ຊື້ເດີ ຊື້ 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 ຈັດໄປທີ່ຊື້ເດີ. ຂໍ 50 ຫຼຽນເດີ ໄມ້ນີ້ເດີ. ໂອ້ ໄປຫຼາຍແທ້. ຂ້ອຍຍັງໄປແຕ່ 3 ດອນໜຶ່ງອໍເດີນີ້ ເພາະວ່າເຮົາກໍຖືວ່າໄດ້ກຳໄລມາຄ່ອນຂ້າງວ່າຈະຫຼາຍແລ້ວເນາະ, ກໍເລີຍວ່າແບ່ງໆໄປເອົາ ແບ່ງໆໄປເອົາ, ບໍ່ຕ້ອງວ່າເຮົາໄດ້ກຳໄລຫຼາຍແລ້ວເຮົາຊິເພີ່ມເງິນໄປເລື້ອຍໆເນາະ. ຖ້າວ່າເຮົາພາດໄມ້ໜຶ່ງແລ້ວ ທີ່ຜ່ານມາເຮົາເທຣດ ເຮົາປັ່ນມາ ເຮົາເສຍເວລາມາ ເທົ່າກັບວ່າເຮົາບໍ່ໄດ້ຫຍັງເລີຍ ເທົ່າກັບວ່າເຮົາບໍ່ໄດ້ຫຍັງເລີຍເນາະ. ສະນັ້ນເວລາທີ່ເຮົາໄດ້ກຳໄລແລ້ວ ພະຍາຍາມແບ່ງໄປ, ບໍ່ຢາກໃຫ້ເອົາກຳໄລທັງເບິດໄປເດີ. ມາ ກໍຖືວ່າຍັງສະເໝີ ຍັງສະເໝີເນາະ, ສະເໝີໄປຕໍ່ເດີ ສະເໝີໄປກັນຕໍ່. ມາ ດຽວມາເບິ່ງກັນໃນອໍເດີນີ້. ຜ່ານເດີ ເດີ ນິ່ງເລີຍ ບໍ່ໄປໃສເລີຍ ປາດ ແທ່ງທຽນນິ່ງກິບເລີຍ, ອິນດິເຄເຕີກໍບໍ່ໄປເລີຍ ເພາະວ່າປະລິມານການຊື້ຂາຍໃນແທ່ງທຽນເນາະ, ວອລຸ່ມໃນແທ່ງທຽນມັນບໍ່ມີເດ້, ອິນດິເຄເຕີມັນກະຈະບໍ່ໄປເລີຍ ຈະບໍ່ຕິງເລີຍ. ເອົ້າ ໃຜໄດ້ອອກອໍເດີບໍ່? ຊື້ ຊື້. ໂອເຄ ມາເບິ່ງໃຜຊື້ເນາະ, ແຕ່ວ່າຖ້າວ່າຊື້ນີ້ ມັນມີໂອກາດທີ່ຂຶ້ນມາເກັບໄສ້ທຽນນ້ອຍໆຂອງມັນຢູ່ດ້ານເທິງນີ້. ໜ້າຈະສະເໝີອາຈານ. ເພາະວ່າໜ້າຈະປິດຂຽວໜ້ອຍເດ້. ສະເໝີອາຈານ. ໂອ້ ສະເໝີອີ່ຫຼີ. ມັນກະ ໂອ້ ມັນກະເກີນພຸ້ນເນາະ ແທ່ງທຽນ. ໂອເຄ ມາ ມີວອລຸ່ມເຂົ້າມາລະ ແລ້ວກະອິນດິເຄເຕີຂອງເຮົາເລີ່ມກັບມາເຫັນໄດ້ຊັດເຈນລະ. ໂອເຄ ອໍເດີນີ້ ດຽວເບິ່ງໃນຊ່ວງປະມານ 5 ສຸດທ້າຍເດີ. ເອົາ ຫົວດີດ ມາ ຕາມຂາຍເດີ ຂາຍເດີ ຂາຍ ອໍເດີນີ້ ຂາຍ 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 ຈັດໄປ. ຈານ ຈານ ອໍເດີສຸດທ້າຍ ຂາຍອອກເລີຍ. 100 ຫຼຽນເດີ ໄມ້ນີ້ເດີ. ເພື່ອໄປໜ້າຕິກໆລະບາດນີ້ນະ. ນ້ອງໄດ້ຕາມເປົ້າແລ້ວ. ໂອເຄ ຕາມເປົ້າກໍຢຸດໄດ້ເນາະ, ຕາມເປົ້າກໍຢຸດໄດ້. ຕຸ້ຍກະມາເບິ່ງກັນນະ ໃນອໍເດີນີ້ ວ່າຈະລົງມາບໍ່? ລົງໄດ້ຈານ ລົງໄດ້ ລົງໄດ້ ລົງໄດ້. ຖ້າວ່າລົງຫຼືບໍ່ລົງ ກໍຖືວ່າເຮົາຈະໄດ້ຢຸດໃນອໍເດີນີ້ພຸ້ນເນາະ. ກໍຖືວ່າຈະໄດ້ຢຸດ ກໍຖືວ່າຕຸ້ຍແບ່ງເອົາໄປ 3 ຫຼຽນເທົ່ານັ້ນເນາະ, ໄປ 3 ຫຼຽນ. ແຕ່ວ່າຮອບນີ້ຄືໄດ້ກຳໄລມາເທົ່າໃດ? ດຽວເບິ່ງເນາະ, ຕຸ້ຍໃຊ້ຕົ້ນທຶນ 475 ເນາະ, ໄດ້ມາເກືອບ 100 ຫຼຽນ 75 ອີກປະມານ 25 ຫຼຽນໄດ້ 100 ໄດ້ມາ 75 ດອນໃນຮອບນີ້. ກໍຖືວ່າໂອເຄເດ້ ໃນການເທຣດຂອງເຮົາເນາະ, ໃຊ້ເວລາເກືອບໆ 30 ນາທີ. ນີ້ເລີຍປະຫວັດການເທຣດເນາະ, ມື້ເຊົ້ານີ້ດຸດັນຂະໜາດ ໃຈສັ່ນເລີຍ. ມາ ນີ້ລະ ກໍຖືວ່າວິນລົວໆເນາະ. ນີ້ ເປີດປະເດີມມາ. ທຸກຄົນລອງສະຫຼຸບມາເບິ່ງເນາະວ່າມີໃຜບວກນຳຢູ່ບໍ່? ໃຜກ້າທີ່ຈະເທຣດນຳຢູ່ບໍ່? ໃຜໄດ້ຕາມເປົ້າແດ່? ຕຸ້ຍໄດ້ມາ 75 ດອນ. ທຸກຄົນລອງສະຫຼຸບເບິ່ງກ່ອນເດີ ມີກຳໄລກັນຢູ່ບໍ່? ຕຸ້ຍນີ້ຄື 75 ຫຼຽນ ນີ້. ຍັງເທຣດກັນຢູ່ເດີອາຈານ. ຄຳມັນບວກ 24 ໂອເຄ ຕຶງຫຼາຍ ຕຶງຫຼາຍ. ເອົ້າ ຄືວ່າບວກ 20 ບວກ 1.2 ສຶກສາ ລົບ 5. ເອົ້າ ຄືວ່າລົບລະບາດນີ້? ຕາມແດ່ສວນແດ່ບໍ? ໂອເຄ ກະຕາມໄດ້ສວນໄດ້ເນາະ. ຖ້າໃຜທີ່ເຂົ້າມາ ເຮົາເຫັນຕ່າງກັນກະສວນໄດ້. ມີທັງຄົນລົບຄົນບວກແນ່ນອນ, ແຕ່ລະຮອບກະມີທັງຄົນລົບຄົນບວກແນ່ເນາະ. ເຊິ່ງໃນຮອບນີ້ຂ້ອຍບວກມາ 75 USDT 75 USDT ແຕ່ຫຼາຍຄົນກະມີຄົນບວກນຳ ບວກ 35 ມີ. ໂອເຄ ສຳລັບຮອບນີ້ບາຍບາຍພຸ້ນເດີ້. ດຽວພົບກັນໃໝ່ໃນໂອກາດໜ້າເນາະ. ສຳລັບຮອບນີ້ກະຖືວ່າກຳໄລມາງາມ ບວກມາ 66 ຕຶງຫຼາຍ ຕຶງຫຼາຍ 66 ນີ້ກະລ້ານປາຍແລ້ວເດ້. ຄ່ອຍໆເທຣດໄປແຕ່ລະຮອບ ຄ່ອຍໆເກັບກຳໄລໄປເດີ້. ບໍ່ຢາກໃຫ້ທຸກຄົນໃຈຮ້ອນ ເວລາທຸກຄົນເທຣດໄປ ເວລາໄດ້ກຳໄລເຮົາກະແບ່ງໄປ, ບໍ່ຢາກໃຫ້ເອົາກຳໄລທັງເບິດທີ່ເອົາໄປ. ເອົາກຳໄລທັງເບິດໄປນີ້ ເຮົາເສຍນີ້ ຖືວ່າເຮົາໃຊ້ເວລາໃນການເທຣດ ໃນການວິເຄາະກຣາຟມານີ້ ເຮົາເສຍເວລາໄປ 20 ນາທີ 30 ນາທີ ບໍ່ເຫຼືອຫຍັງ ບໍ່ໄດ້ຫຍັງເລີຍ. ສະນັ້ນເນາະ ແບ່ງໆໄປເວລາທີ່ເຮົາໄດ້ກຳໄລ. ໂອເຄ ບາຍບາຍເນາະ ພົບກັນໃໝ່ເດີ້. ສຳລັບຮອບນີ້ ບາຍບາຍ.